ຂ່າວດ່ວນກ່ອນນອນ, ນ້ອງອາອາຍຖືກນຳໄປຕີຂ່າວໃນເພຈດັງ ມີຜູ້ຕິດຕາມເກືອບ 2 ລ້ານຄົນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ຂ້ອຍ ເຈ ບ່າວລາວ ໃນຄລິບນີ້ ມາພົບມາພໍ້ກັນກ່ອນນອນກໍແລ້ວກັນເນາະທ່ານຜູ້ຊົມເນາະ. ມື້ນີ້ນີ້ນ້ອຍຫຼາຍທີ່ສຸດ ຕັ້ງແຕ່ເຈ ບ່າວລາວເຮັດຄລິບກ່ຽວກັບໝໍລຳມາ ເປັນມື້ທີ່ເຮັດຄລິບນ້ອຍ ແລ້ວກໍເອົາລົງຄລິບນ້ອຍທີ່ສຸດມື້ໜຶ່ງນະທ່ານຜູ້ຊົມເນາະ. ມາພົບມາພໍ້ກັນຕອນຄ່ຳໆແລງໆກໍຈະວ່າໄດ້. ປັດຈຸບັນນີ້ ຄັນຖ້າກໍລະນີວ່າວົງໃດທີ່ມີການສະແດງ ກໍກຳລັງຈະເລີ່ມການສະແດງເນາະ, ແລ້ວບໍ່ຮູ້ມື້ນີ້ນ້ອງອາອາຍໄດ້ໄປສະແດງຢູ່ທີ່ໝ່ອງໃດ ຈັງຫວັດໃດ ວັດໃດເນາະທ່ານຜູ້ຊົມເນາະ. ໃຜເປັນ FC ຂອງນ້ອງອາອາຍ ກໍທັກທາຍສະບາຍດີເຈ ບ່າວລາວໄດ້ເດີນ້ອງ. ເນື່ອງຈາກວ່າຄລິບນີ້ເປັນຄລິບກ່ຽວຂ້ອງກັບນ້ອງອາອາຍເນາະທ່ານຜູ້ຊົມເນາະ, ນ້ອງຮັກແພງ ນ້ອງອຸ້ງອິງນີ້ເອົາໄວ້ສາກ່ອນ, ບໍ່ມີຂໍ້ມູນຂ່າວສານທີ່ຈະໃຫ້ເຈ ບ່າວລາວເຮັດເນາະ. ຄວາມຈິງແລ້ວກະຄິດວ່າຈະນອນພັກຜ່ອນແລ້ວແຫຼະ, ຂຶ້ນຕຽງນອນແລ້ວ ກຳລັງຈະພັກຜ່ອນ, ໄປເຄຍເຫັນ 1 ຊົ່ວໂມງທີ່ຜ່ານໄປທ່ານຜູ້ຊົມເນາະ, ນ້ອງອາອາຍໄດ້ຖືກຫຍິບຍົກເອົາໄປຕີຂ່າວຂອງເພຈດັງ ມີຜູ້ຕິດຕາມເກືອບ 2 ລ້ານຄົນ. ເຂົາລົງຂ່າວວ່າຈັ່ງໃດແດ່ເນາະ? ເຂົາບອກວ່າເນາະ ເຈ ບ່າວລາວຈະອ່ານໃຫ້ຟັງເດີ. ຊື່ນຊົມວ່າຊັ້ນ, ນ້ອງອາອາຍເປັນໝໍລຳເງິນລ້ານ ແຕ່ບໍ່ຫຼົງຕົວວ່າຊັ້ນ, ແຕ່ບໍ່ຫຼົງລະເລີງກັບຄວາມດັງ ແລະ ແສງສີ. ອາຍຸພຽງແຄ່ 12 ປີ ຮູ້ຈັກໃຊ້ເງິນໃຫ້ເກີດປະໂຫຍດ, ຊື້ທີ່ດິນຕິດຖະໜົນໃຫຍ່ສອງທີ່ ຈາກເງິນນ້ຳພັກນ້ຳແຮງທີ່ເກັບເລັກຜະສົມນ້ອຍທຸກຄືນ ເພື່ອອະນາຄົດທີ່ດີຂອງຕົນເອງ. ພູມໃຈແທນພໍ່ແມ່ທີ່ລ້ຽງມາຢ່າງດີຈິງໆ. ເຫັນໂພສໂພສນີ້ແລ້ວ ພວກເຈົ້າຮູ້ບໍ່ວ່າເພຈນີ້ນີ້ ເຂົາເອົາລົງຂ່າວໆກ່ຽວກັບເລື່ອງທີ່ໂດ່ງທີ່ດັງ, ເລື່ອງທີ່ຄ່ອນຂ້າງວ່າເປັນກະແສໃນສັງຄົມ ແລະ ຜູ້ຕິດຕາມຂອງເຂົາມັນບໍ່ທຳມະດາທ່ານຜູ້ຊົມ, ມີຜູ້ຕິດຕາມ 1 ລ້ານ ຖ້າຈຳບໍ່ຜິດໄດ້ 1 ລ້ານ 9 ແສນກວ່າຜູ້ຕິດຕາມ, ອາດຈະໃກ້ໆຈະຮອດ 2 ລ້ານຜູ້ຕິດຕາມແລ້ວ. ເພາະສະນັ້ນ ນ້ອງອາອາຍຖ້າຖືກໄປຕີຂ່າວຢູ່ເພຈນີ້ ມັນຈະເປັນການກະຈາຍໃຫ້ຄົນທົ່ວຟ້າເມືອງໄທໄດ້ຮັບໄດ້ຮູ້ເດັກນ້ອຍຄົນນີ້ທ່ານຜູ້ຊົມເນາະ. ແລ້ວເປັນຫຍັງທີ່ສຳຄັນ ຕັ້ງຄຳຖາມວ່າ ເປັນຫຍັງເຂົາຈຶ່ງເອົານ້ອງອາອາຍໄປອອກຂ່າວ? ການທີ່ເພຈໜຶ່ງ ຫຼື ຊ່ອງຢູທູບຊ່ອງໜຶ່ງນີ້ ຈະເຮັດຂ່າວໆກ່ຽວກັບສິນລະປິນ ຫຼື ຈະເຮັດຂ່າວໆກ່ຽວກັບໃຜຈັກຄົນໜຶ່ງ ເຂົາຕ້ອງຄິດແລ້ວຄິດອີກ, ເຂົາຕ້ອງມີປະໂຫຍດນຳ ເຂົາຈຶ່ງເຮັດ. ດັ່ງຄືເຈ ບ່າວລາວເຊັ່ນກັນ ເຮັດຄລິບກ່ຽວກັບອາອາຍ ອຸ້ງອິງ ຮັກແພງ, ເຈ ບ່າວລາວກໍປະຕິເສດບໍ່ໄດ້ວ່າເຈ ບ່າວລາວກໍໄດ້ຜົນປະໂຫຍດ ໄດ້ແນ່ນອນ. ເຈ ບ່າວລາວເຮັດຂ່າວກ່ຽວກັບອາອາຍ, ເຈ ບ່າວລາວກໍຈະໄດ້ຜູ້ຕິດຕາມເພີ່ມຂຶ້ນຈາກ FC ຂອງນ້ອງອາອາຍ, FC ຂອງນ້ອງຮັກແພງ, FC ຂອງນ້ອງອຸ້ງອິງ ແມ່ນບໍ່ລະ? ເພາະວ່າ FC ຂອງແຕ່ລະຄົນນີ້ ຄັນກໍລະນີວ່າເຫັນຄົນທີ່ເຮັດຂ່າວກ່ຽວກັບສິນລະປິນຕົນເອງຊື່ນຊອບ ກໍຕ້ອງພາກັນເຂົ້າມາເບິ່ງ, ເຂົ້າມາກົດໄລ້, ເຂົ້າມາກົດແຊ, ເຂົ້າມາກົດຕິດຕາມ. ອັນນີ້ຄືຜົນພອຍໄດ້ທີ່ເພຈ ແລະ ຊ່ອງຢູທູບຕ່າງໆເອົາໄປເຮັດຂ່າວ. ແລ້ວບັດນີ້ສາເຫດອີ່ຫຍັງ ເປັນຫຍັງເຂົາຈຶ່ງເອົາໂຕນ້ອງອາອາຍ ເດັກນ້ອຍອາຍຸພຽງ 12 ປີໄປເຮັດຂ່າວ? ແລ້ວເປັນຫຍັງເຂົາຈຶ່ງເຮັດ? ຖ້າເຮັດແລ້ວເຂົາຈະໄດ້ຫຍັງ? ອັນນີ້ຄືຄຳຖາມ. ໄດ້ແນ່ນອນທ່ານຜູ້ຊົມ. ນ້ອງອາອາຍກໍຈະໄດ້ຜົນປະໂຫຍດ, ສຽງວິຫົກກໍຈະໄດ້ຜົນປະໂຫຍດ. ທີ່ສຳຄັນຄືເພຈກໍຈະໄດ້ຜົນປະໂຫຍດ. ເພຈເອົາໄປລົງຂ່າວປຶບ ຈະໄດ້ຜູ້ຕິດຕາມເພີ່ມ. ຂ້ອຍຫາກໍຮູ້ວ່າມັນມີເພຈຊື່ນີ້ ແລະ ເຮັດຂ່າວກ່ຽວກັບໝໍລຳຄືກັນທ່ານຜູ້ຊົມ. ເພິ່ນກໍເຮັດຂ່າວກ່ຽວກັບໝໍລຳ ຄັ້ງແລກທີ່ຂ້ອຍເຫັນ ແລະ ຕໍ່ໄປຂ້ອຍກໍຈະຕິດຕາມເພຈນີ້ຄືກັນ ເຫັນບໍ່ລະ? ຂ້ອຍເຫັນມື້ນີ້ ຂ້ອຍກໍໄປກົດຕິດຕາມເລີຍ ເພື່ອວ່າຖ້າກໍລະນີມີຂ່າວໆໂຕໃດກ່ຽວກັບໝໍລຳ ກ່ຽວກັບນ້ອງອາອາຍອີກ ເຈ ບ່າວລາວກໍຕ້ອງໄດ້ເອົາມາເຮັດທ່ານຜູ້ຊົມເນາະ. ເພຈນີ້ຊື່ວ່າ Thailand Marketing ຊື່ວ່າ Thailand Marketing ແຕ່ວ່າເຂົ້າໄປເລື່ອນເບິ່ງຂ່າວໆອີ່ຫຍັງຕ່າງໆ ມີໝົດຄົບຊຸດ ຂ່າວວົງການບັນເທີງເນາະ ບໍ່ວ່າຈະເປັນໝໍລັອກໝໍລຳ ຂ່າວລູກທຸ່ງ ຂ່າວດາລາ ສຳມຳປິທີ່ເຮັດເນາະ ຜູ້ຕິດຕາມບໍ່ແມ່ນນ້ອຍ. ໂອ້ໂຫ ແລະ ນ້ອງອາອາຍນະ ຖືກເອົາມາຕີຂ່າວຢູ່ໃນເພຈດັງໆແບບນີ້ ເອີ້ນວ່າເພຈດັງໃນຜູ້ຕິດຕາມເກືອບ 2 ລ້ານຄົນນີ້. ຕໍ່ໄປນ້ອງອາອາຍນີ້ຈະ ຈະໄດ້ໄປກະຈາຍທຸກຊອກທຸກມຸມ. ນ້ອງອາອາຍ ໜ້ານ້ອງອາອາຍນີ້ຈະໄປຕິດຢູ່ເນາະ ຕິດຢູ່ທຸກແພລດຟອມ. ຜູ້ໃດບໍ່ເຄີຍຮູ້ ຜູ້ໃດບໍ່ເຄີຍເຫັນ ກໍຈະຮູ້ຈະເຫັນວ່ານ້ອງອາອາຍ ນ້ອງອາອາຍເປັນໃຜ. ບາດນີ້ເຂົາເຫັນແລ້ວ ເຂົາກໍຈະກົດເຂົ້າໄປເບິ່ງ ໂອ້ ເປັນໝໍລຳ ເປັນນັກຮ້ອງ. ເຂົາກໍຈະກົດໄປເບິ່ງ ໂອ້ ນາງອັນນີ້ຢູ່ວົງໃດ ນາງອັນນີ້ເປັນຜູ້ໃດ ເປັນພໍ່ເປັນແມ່ ຜູ້ບອກຜູ້ສອນ ເປັນຫຍັງຕ້ອງຮູ້ ມີສຳມາຄາລະມະ ຮູ້ເກັບຫອມລອມລິບ. ມັນເປັນຄຳຖາມ ໃນເມື່ອເກີດຄຳຖາມໃນໃຈເຂົາແລ້ວ ເຂົາກໍຈະເຂົ້າໄປເບິ່ງ. ຫຼັງຈາກນັ້ນແຫຼະ ຜົນພອຍໄດ້ນ້ອງອາອາຍກໍຈະຕາມມາ ຕາມມາເນາະ ທ່ານຜູ້ຊົມເນາະ. ຂະໜາດພວກເຮົາເຈົ້າຂ້ອຍນີ້ນະ ກໍຍັງວ່າບອກວ່າພາກັນງຶດ ພາກັນຫງໍ້ ເຂົ້າວົງການພຽງແຕ່ປີດຽວ ຊື້ທີ່ໄດ້ສອງທີ່. ເພາະສະນັ້ນແລ້ວ ຖ້າກໍລະນີວ່ານ້ອງອາອາຍບໍ່ມີດີ ບໍ່ໂດ່ງບໍ່ດັງພໍ ນ້ອງອາອາຍບໍ່ມີກະແສພໍ ເພຈດັງລະດັບນີ້ຄົງຈະບໍ່ສົນໃຈນ້ອງອາອາຍແນ່ນອນ ຄົງຈະບໍ່ເອົານ້ອງໄປລົງຂ່າວ. ເອົານ້ອງໄປລົງຂ່າວເພາະຫຍັງ? ເພາະກະແສນ້ອງມີ ກະແສນ້ອງດັງ ກະແສນ້ອງເດັ່ງ ແລະ ອີກຢ່າງໜຶ່ງນີ້ນະເນາະ ນ້ອງເປັນຄົນດີ ເປັນຄົນຮູ້ບຸນຄຸນ ເປັນຜູ້ຮູ້ຈັກໃຊ້ເງິນ ປະຢັດມັດທະຍັດ. ຖ້າກໍລະນີວ່ານ້ອງບໍ່ເປັນຄົນດີໃນສັງຄົມ ນ້ອງບໍ່ເປັນໂຕແບບໃນສັງຄົມ ເຂົາກໍຄົງບໍ່ເອົານ້ອງໄປອອກ. ນັ້ນໝາຍຄວາມວ່ານ້ອງສາມາດເອົາໄປເປັນໂຕແບບໃນສັງຄົມໄດ້. ຖ້າເພຈນີ້ເອົາໄປລົງ ມັນຈະກະຈາຍຂ່າວໄປ ຄົນອື່ນ ພໍ່ໆແມ່ໆ ກໍຈະເອົານ້ອງອາອາຍໄປຍົກຕົວຢ່າງ ໄປບອກໄປສອນລູກເຕົ້າເຫຼົ່າກາຂອງຕົນເອງ ໄປບອກໄປສອນຫຼານຕົນເອງ ລູກຫຼານຕົນເອງ. ນີ້ຄວນຈະເອົາແບບຢ່າງຄືນາງນ້ອຍໆນີ້ແມ ຄວນເອົາແບບຢ່າງຄືອາອາຍແມ ສິນລະປິນປະຈຳສຽງວິຫົກ ອາຍຸພຽງແຕ່ 12 ປີນະ ສາມາດຫາເງິນມາຊື້ທີ່ໃຫ້ຍາຍໄດ້ແລ້ວນະ. ເນຍ ເຂົາກໍຈະໄປບອກໄປສອນລູກເຕົ້າເຫຼົ່າກາ ຈະເອົາອາອາຍເປັນໂຕແບບ ເອົາອາອາຍເປັນໂຕຢ່າງ. ອາອາຍກໍຈະມີໜ້າມີຕາໃນທາງສັງຄົມ ແລ້ວກໍຈະໂດ່ງຈະດັງໄປທຸກຊອກ ທຸກລູກ ທຸກມຸມ. ມັນເປັນລັກສະນະແນວນີ້ແຫຼະທ່ານຜູ້ຊົມ. ເລື່ອງລາວເຫຼົ່ານີ້ບາງຄົນອາດຈະມອງຂ້າມໄປ, ແຕ່ສຳລັບໂຕເຈບ່າວລາວ ລາວຄິດວ່າມັນບໍ່ຄວນທີ່ຈະມອງຂ້າມໄປ, ຄວນຈະເອົາມາເຮັດຂ່າວ ເພື່ອເອົາເປັນແບບຢ່າງ, ເພື່ອເອົາເປັນຢ້ຽງຢ່າງ. ບາງຄົນນະ ອາຍຸຈະເຂົ້າ 20 ປີແລ້ວ ກໍຍັງເອົາຕາມໃຈຕົນເອງຢູ່, ພໍ່ແມ່ຕ້ອງໄດ້ຕາມໃຈຕົນເອງ. ໜຶ້ງເຂົ້າຍັງເຮັດບໍ່ເປັນ, ຫຸງເຂົ້າຍັງເຮັດບໍ່ເປັນ, ຄົວກິນຍັງຄົວບໍ່ເປັນ, ບາງຄົນອາຍຸ 15 16 ປີ. ເພາະສະນັ້ນແລ້ວ ຄວນເອົານ້ອງອາອາຍເປັນແບບຢ່າງດີທີ່ສຸດພວກເຈົ້າ, ໃຫ້ຮູ້ຈັກຫາເງິນຕັ້ງແຕ່ນ້ອຍ, ຮູ້ສຳມາຄາລະມະ, ຮູ້ບຸນຄຸນກະຕັນຍູຕໍ່ຜູ້ປົກຄອງ, ຕໍ່ຜູ້ລ້ຽງຜູ້ເກືອ, ຕໍ່ຜູ້ໃຫ້ໂອກາດ, ແລ້ວຊີວິດຈະລາບລື່ນແບບນ້ອງອາອາຍເນາະ. ເອົາ ຄລິບນີ້ກໍເອົາມາຝາກມາຕ້ອນ ພໍຫອມປາກຫອມຄໍກ່ອນນອນເດີ. ໃຜມີຄຳຕຳໜິຕິຊົມ, ຄຳຄິດຄຳເຫັນແນວໃດກໍສາມາດສົ່ງມາໃຕ້ຄອມເມັນມາໂອ້ລົມກັນໄດ້ເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ, ບາຍບາຍ.